ພີ່ນ້ອງເອີຍ, ອັນວ່າບຸນບາບນີ້ເປັນຄູ່ຄືເງົາ, ເງົານັ້ນໄປຕາມເຮົາສູ່ວັນບໍ່ມີເວັ້ນ. ຄັນແມ່ນເຮົາພາຫຼິ້ນ ພາມັນເຕັ້ນແລ່ນ ພາມັນແອະແອ່ນຜ່ອນ ເງົານັ້ນກໍແລ່ນນຳ. ອັນນີ້ສັນໃດແທ້ ທັງສອງບຸນບາບ ມັນກໍຕິດຕາມກົ້ນຕາມສົ້ນຜູ້ທຳ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕແກ້ວສາມປະການ ຄືຄຸນພະພຸດ, ຄຸນພະທຳ, ຄຸນພະອະລິຍະສົງ. ຂໍຄວາມນອບນ້ອມມາຍັງພະເຖລານຸເຖລະທີ່ເຄົາລົບຢ່າງສູງ. ຂໍສະແດງຄວາມຮັກແພງມາຍັງໝ່ອມຈົວສາມະເນນ. ຂໍຄວາມຈະເລີນໃນສິນໃນທຳ ຈົ່ງບັງເກີດແກ່ພໍ່ຂາວແມ່ຂາວ ແລະ ພ້ອມອອກຕົນຍາດໂຍມ ຜູ້ທີ່ສະແຫວງຫາບຸນ, ສະແຫວງຫາກຸສົນ, ສະແຫວງຫາຄຸນງາມຄວາມດີ. ລຳດັບຕໍ່ໄປ ຄູບາກໍຈະໄດ້ຍົກເອົາພະທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າມາປາລົບສູ່ຍາດໂຍມຟັງ ເພື່ອນຳໄປປະພຶດ ແລະ ປະຕິບັດໃຫ້ເກີດເປັນບຸນເປັນກຸສົນຍິ່ງໆຂຶ້ນໄປຕາມສົມຄວນແກ່ເວລາ. ຫົວຂໍ້ທຳມະທີ່ຄູບາຈະມາເວົ້າໃນມື້ນີ້ ທຳຫ້າປະການທີ່ເຮົາບໍ່ຄວນປະໝາດໃນຊີວິດ ມີຫ້າຂໍ້ໃຫຍ່ໆ. ໜຶ່ງ ຄືບໍ່ໃຫ້ເຮົາປະໝາດໃນຊີວິດວ່າອາຍຸຂອງເຮົານີ້ຈະຍືນຍາວ. ທຸກໆຄົນທີ່ເກີດມາຕ້ອງປະສົບພົບພໍ້ກັບຄວາມແກ່, ຄວາມເຈັບ, ຄວາມຕາຍໃນທີ່ສຸດ. ສະນັ້ນ ເຮົາຢ່າປະໝາດໃນຊີວິດວ່າອາຍຸຂອງເຮົານີ້ຈະຍືນຍາວ. ບາງຄົນເກີດມາພໍແຕ່ລອດອອກມາຈາກທ້ອງແມ່ຕາຍກໍມີ. ບາງຄົນເກີດມາອາຍຸໄດ້ 17 ປີຕາຍກໍມີ. ເພາະຊີວິດຂອງເຮົາເປັນສິ່ງບໍ່ແນ່ບໍ່ນອນ. ເຮົາບໍ່ຮູ້ວ່າຊີວິດຂອງເຮົາຈະຈົບລົງແບບໃດ. ເພາະສະນັ້ນ ຈົ່ງພະຍາຍາມເຮັດທຸກໆວັນໃຫ້ດີທີ່ສຸດ. ສອງ ຄືເຮົາບໍ່ຄວນປະໝາດໃນໄວວ່າເຮົານີ້ຍັງໜຸ່ມຍັງສາວ. ການໃຊ້ຊີວິດໃນຊ່ວງໄວໜຸ່ມໄວສາວນີ້ແມ່ນເປັນສິ່ງທີ່ມີຄ່າຫຼາຍ, ເພາະເຮົາມີໂອກາດໃນການສຶກສາຮ່ຳຮຽນພັດທະນາຕົນເອງຢ່າງເຕັມທີ່ ແລະ ມີໂອກາດໃນການຝັກໃຝ່ສະແຫວງຫາບຸນ, ສະແຫວງຫາຄຸນງາມຄວາມດີ. ແຕ່ສຳລັບບາງຄົນຜູ້ທີ່ຫຼົງໄຫຼໃນຄວາມມ່ວນຊື່ນກໍຄິດວ່າ ເຮົາຍັງໄວໜຸ່ມໄວສາວ ຍັງນ້ອຍຢູ່, ບໍ່ພ້າວເຂົ້າວັດເຂົ້າວາດອກ, ໄປຫາຫຼິ້ນຫາທ່ຽວ ສະໜຸກເຮຮາເພີດເພີນກ່ອນ, ເຖົ້າແກ່ແລ້ວຈຶ່ງຄ່ອຍເຂົ້າວັດສ້າງບຸນ. ໃນປັດຈຸບັນ ບໍ່ວ່າຈະເດັກນ້ອຍ ຫຼື ໄວໜຸ່ມສາວນີ້ ເຮົາກໍບໍ່ສາມາດຮູ້ວ່າເຫດການຮ້າຍໆຈະເກີດຂຶ້ນກັບໂຕເຮົາຕອນໃດ, ເຮົາບໍ່ສາມາດຮູ້ໄດ້. ສະນັ້ນ ເຮົາຢ່າປະໝາດໃນໄວ, ເຮົາຄວນຝັກໃຝ່ຂົນຂວາຍຫາສ້າງຄຸນງາມຄວາມດີ. ສິ່ງໃດທີ່ເຮົາເຮັດເຮົາທຳແລ້ວບໍ່ເປັນການບຽດບຽນຄົນອື່ນ, ຈົ່ງຟ້າວເຮັດຟ້າວທຳເນີ. ສາມ ຄືເຮົາບໍ່ຄວນປະໝາດໃນສຸຂະພາບວ່າເຮົານີ້ແຂງແຮງ. ຢ່າຄິດວ່າເຮົານີ້ເປັນຄົນແຂງແຮງຢູ່ທຸກໆເວລາ, ເພາະສຸຂະພາບຮ່າງກາຍຂອງເຮົານີ້ ເຮົາບໍ່ສາມາດຮັບຮູ້ໄດ້ວ່າໂລຄາພະຍາດຈະເກີດຂຶ້ນກັບໂຕເຮົາຕອນໃດ, ເພາະຄວາມເຈັບປ່ວຍໄຂ້ສາມາດເກີດຂຶ້ນໄດ້ກັບໂຕເຮົາທຸກໆເວລາ. ສະນັ້ນ ເຮົາຄວນຮັກສາສຸຂະພາບ, ໝັ່ນອອກກຳລັງກາຍ, ກິນອາຫານທີ່ເປັນປະໂຫຍດ ແລະ ພັກຜ່ອນໃຫ້ພຽງພໍ, ຈະເຮັດໃຫ້ສຸຂະພາບຮ່າງກາຍແຂງແຮງດີ. ແຕ່ຖ້າເຮົາມີທຳມະເຂົ້າມາຊ່ວຍ, ກໍຍິ່ງຈະເຮັດໃຫ້ສຸຂະພາບທາງຈິດໃຈຂອງເຮົາດີເຊັ່ນດຽວກັນ. ສີ່ ຄືເຮົາບໍ່ຄວນປະໝາດໃນເວລາວ່າເຮົານີ້ມີເວລາຫຼາຍ. ແນ່ນອນແລ້ວວ່າທຸກໆຄົນໃນມື້ໜຶ່ງມີເວລາ 24 ຊົ່ວໂມງເທົ່າກັນ, ແຕ່ເຮົາຈະໃຊ້ເວລານັ້ນໃຫ້ມັນຄຸ້ມຄ່າເກີດປະໂຫຍດກັບໂຕເຮົາເອງຫຼາຍສ່ຳໃດ, ແລະ ເຮົາຢ່າຄິດວ່າເຮົານີ້ມີເວລາຫຼາຍຢູ່ໃນໂລກໃບນີ້. ເພາະເວລາບໍ່ລໍຄອຍຖ້າເຮົາ, ເວລາຈະເດີນໄປທາງໜ້າທຸກວິນາທີໂດຍບໍ່ມີວັນກັບຄືນ. ສະນັ້ນ ເຮົາຄວນໃຊ້ເວລາທຸກໆນາທີໃຫ້ມັນຄຸ້ມຄ່າເກີດປະໂຫຍດສູງສຸດ ໃນການສ້າງຄຸນງາມຄວາມດີ, ສັ່ງສົມບຸນກຸສົນໃຫ້ເກີດຂຶ້ນກັບໂຕເຮົາ. ຢ່າປ່ອຍເວລາໃຫ້ຜ່ານໄປໂດຍເປົ່າປະໂຫຍດ. ຫ້າ ຄືຢ່າປະໝາດໃນການສ້າງຄຸນງາມຄວາມດີ. ຕອນທີ່ເຮົາຍັງມີຊີວິດຢູ່ ເຮົາຄວນສ້າງຄຸນງາມຄວາມດີ ສ້າງບຸນສ້າງກຸສົນໃຫ້ແກ່ຊີວິດເຮົາ ເພາະວ່າບຸນກຸສົນຄຸນງາມຄວາມດີນີ້ເປັນທີ່ເພິ່ງຂອງສັດທັງຫຼາຍໃນໂລກເບື້ອງໜ້າ. ບຸນເກີດໄດ້ສາມທາງຕາມທັດສະນະພຸດທະສາສະໜາ ມີພະພຸດທະເຈົ້າຊົງກ່າວໄວ້ໃນບຸນກິລິຍາວັດຖຸສາມປະການ. ທາງທີໜຶ່ງ ບຸນເກີດຂຶ້ນໄດ້ທາງກາຍ, ທາງທີສອງ ບຸນເກີດຂຶ້ນໄດ້ທາງວາຈາ, ທາງທີສາມ ບຸນເກີດຂຶ້ນໄດ້ທາງຈິດໃຈ. ເມື່ອເຮົາຮູ້ທາງເກີດຂຶ້ນຂອງບຸນແລ້ວ, ທາງທີ່ມັນຈະສຳເລັດລົງໄດ້ມີສາມທາງ. ອັນທີໜຶ່ງ ບຸນເກີດຂຶ້ນໄດ້ດ້ວຍການແບ່ງປັນ. ອັນທີສອງ ບຸນເກີດຂຶ້ນໄດ້ດ້ວຍການຮັກສາສິນ, ຮັກສາຄວາມສະຫງົບຮົ່ມເຢັນ, ຮັກສາສິ່ງທີ່ມີມາແລ້ວບໍ່ໃຫ້ເສຍໄປ ຄືຄຸນງາມຄວາມດີນັ້ນເອງ. ອັນທີສາມ ບຸນເກີດຂຶ້ນໄດ້ດ້ວຍການຈະເລີນເມດຕາພາວະນາ ສະດັບຮັບຟັງພະທຳມະເທດສະໜາ. ບຸນມີໜ້າທີ່ອັນຫຼັກໆໄປຊຳລະຈິດໃຈໃຫ້ມັນດີຂຶ້ນ, ໃຫ້ມັນຂາວຂຶ້ນ, ໃຫ້ມັນສະອາດຂຶ້ນ, ໃຫ້ມັນເຢັນໃຈ, ເບົາໃຈ, ສະບາຍໃຈ, ເບີກບານໃຈ. ນີ້ຄືຄວາມໝາຍຂອງຄຳວ່າບຸນ. ເທດສະໜາມາຮອດນີ້ກໍເຫັນວ່າສົມຄວນແກ່ເວລາ. ທ້າຍສຸດ ຄູບາຂໍອວຍພອນໄຊໃຫ້ຍາດໂຍມເບິດທຸກຄົນທຸກທ່ານ ຈົ່ງປະສົບພົບພໍ້ແຕ່ສິ່ງດີໆ, ມີແຕ່ຄວາມສຸກກາຍສຸກໃຈ, ສຸຂະພາບເຂັ້ມແຂງແຂງແຮງ ເບິດທຸກທ່ານທຸກຄົນ. ສາທຸ ຈະເລີນພອນ.